ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ສາວຄຳກະເວົ້າຊິໄປເກັບຜັກກຸ້ມເດ້ພີ່ນ້ອງ ຜັກກຸ້ມປ່າຢູ່ພຸ້ນລະພີ່ນ້ອງເອີຍ ຢູ່ໂຄກ. ໄປກັບແມ່ສາວເປັບຊີເນາະ ແມ່ເຖົ້າສາວເປັບຊີ ແລະກະເຂົາອ້າຍຕັນເນາະພີ່ນ້ອງ ພີ່ນ້ອງຂອງສາວຄຳນີ້ແຫຼະເນາະພີ່ນ້ອງ ພີ່ນ້ອງແຖວເຮືອນໃກ້ນີ້ລະພີ່ນ້ອງເອີຍ. ເຂົາອ້າຍຕັນເນາະ ອ້າຍຕັນແດ່ ແລ້ວກະແມ່ສາວເປັບຊີແດ່ ໄປສາມຄົນພີ່ນ້ອງ. ມື້ນີ້ກະຍ່າງຂຶ້ນໂຄກພຸ້ນລະພີ່ນ້ອງ ເພາະວ່າຊ່ວງນີ້ກະເປັນຊ່ວງຜັກກຳລັງເລີ່ມປົ່ງຫັ້ນນະພີ່ນ້ອງ. ສຳລັບຜັກກຸ້ມປ່າເນາະພີ່ນ້ອງ ເອົາມາໜຶ້ງຈ້ຳແຈ່ວຫັ້ນນະພີ່ນ້ອງ ແຊບໄດ໋ພີ່ນ້ອງ ແບບລົດຊາດຫວານໆກັນເລີຍເນາະພີ່ນ້ອງ. ໄປເບິ່ງນຳກັນວ່າແທ້ເຮົາຊິໄດ້ຢູ່ບໍ່ເນາະພີ່ນ້ອງ. ມື້ນີ້ກົກມັນສູງແທ້ໄດ໋ພີ່ນ້ອງເອີຍ ກົກຜັກກຸ້ມ. ລົມອີ່ຫຼີເນາະມື້ນີ້ນະ ລົມມື້ນີ້. ຖືກະຕ່າເຍີະແທ້ເນາະເຈົ້າ. ກຳລັງປົ່ງເນາະ ໝ່ອງໃດກະຜັກນີ້ ດຽວນີ້ນະ. ເຫັນຕອນເອົາໄປກ້ານຕິກແຕນນະນະ ເຫັນຫຼາຍກວ່າ ໄດ້ຖ້ວຍໜຶ່ງມັນໄຟໄໝ້ ແລ້ວກະຄົນໄປຫຼາຍຫັ້ນນະ ກະເລີຍບໍ່ໄດ້ຄືແຕ່ເກົ່າ. ແຕ່ເກົ່າຊິໄດ້ຫຼາຍໂຫປີ. ເຮີ ອໍ ລາຈີນາຍນະ ໂຫ ແຊບໄດ໋ຈີນາຍນະ ມັນເນາະ ມັນອ່ອນພ້ອມນະ ມັນຂຽວ. ເຫັນບໍ່ເຈົ້ານະ? ນະ ມັນນອນຢູ່. ຮອດປ່າແລ້ວພີ່ນ້ອງ ຕອນນີ້ກະເນາະ ກະຮອດນີ້ກະຍັງໄກເຕີບພີ່ນ້ອງ ຈັ່ງຊິຮອດບ່ອນຜັກກຸ້ມຢູ່ຫັ້ນນະພີ່ນ້ອງ. ງາມອີ່ຫຼີນະ ຍັງໄກເຕີບໄດ໋. ແຕ່ວ່າກະຍ່າງຮອດໜ້າໂຄກເຂົາອ້າຍຕັນຕອນນີ້ເນາະ. ເຈີລໍຊິໄດ້ບໍ່? ມາຮອດກົກຜັກກຸ້ມແລ້ວພີ່ນ້ອງ ຕອນນີ້ອ້າຍຕັນເພິ່ນກຳລັງຂຶ້ນພີ່ນ້ອງເອີຍ. ກົກກະສູງໆເດ້ພີ່ນ້ອງນະ ສູງມະຫາສູງ ກົກຜັກກຸ້ມກະພີ່ນ້ອງເອີຍ. ອ້າຍຕັນເພິ່ນຊິຂຶ້ນຫານຫັ້ນນະ. ໄມ້ນະແມ່ນດອກບໍ່ອ້າຍຕັນ? ຄັນແມ່ນເອົາພັດເຟີຊິໄດ້ກະພໍແຮງ ຈັກມັນໆ ເຮົາຕ້ອງໃຊ້ແມ່ນໆຍາວໆຫັ້ນນະພີ່ນ້ອງ ຈັ່ງແມ່ນໄດ້ຫັ້ນນະ. ອັນນີ້ຕ້ອງໄດ້ຂຶ້ນເອົາພີ່ນ້ອງ. ຂຶ້ນກົກໂທເລນບໍ່? ສູງມະຫາສູງກົກກະເນາະ. ປ້າ ເຂົາເອົາກະເອົາແຖວຕ່ຳນີ້ຫັ້ນນະ ທາງເທິງພູເຂົາກະຢ້ານເຂົາຂຶ້ນບໍ່ໄດ້ເນາະ. ອັນມັນເປັນຈູມນ້ອຍນີ້ແບບ ແຊບເດີ ອັນຈູມນ້ອຍນີ້ນະ. ແຊບບໍ່ ຫຼືວ່າຂົມບໍ່? ຈູມນ້ອຍນະ. ບໍ່ແລ ມີໄດ້ຂົມລະ ຄົນເອດຄືກັນນັ້ນແຫຼະ ຫວານໂລມໆແຫຼະ. ຂຽວໆເນາະ ໂງ່ກະແລ່ນມາແລ້ວນະ. ໂອ້ຍໆໆໆ ຍອດພໍດີງາມຜັກ. ເບາະໄດ້ເດີອ້າຍຕັນ ເຈົ້າຕັດງານເລີຍກະ. ດຽວໆ ຊິເອົາງານນີ້ລົງກ່ອນເດີ. ເຮີ ເຄີເຊິງໃຫ້ເຮົາບໍ່? ເອົາບໍ່ດອກແບບນີ້ກະ ບໍ່ອ້າຍຕັນ? ເອົາໝົດເລີຍ ຊ້ຳນັ້ນນະ. ເອີ. ໂອ້. ໄດ້ກິນ. ນີ້ແກ່ໄດ້ຊ່ຳນີ້ໄດ໋. ຫວານກໍໄດ້ກົກນີ້ນະ. ກາຍນີ້ກໍມາເອົາ. ເອີ ແຊບເນາະ ຜັກນີ້. ມີແຕ່ຍອດອັນງາມໆເນາະ ມີແຕ່ຍອດພໍໄດ້ກິນ. ກະເປົາເຮົາກໍເປັນ ຫຼາຍ ມາຫຼາຍ. ໜຶ້ງແລ້ວລະ ກັບແຈ່ວປາແດກເນາະ ແຊບໄດ໋ ປາແດກສົ້ມໆໃສ່ຫັ້ນນະ. ຜູ້ໂມ່ກໍມາເລີຍ ນັ້ນ ຫຍັບໆມາແລ້ວ ມັນເຫັນໃບຂຽວ. ຕອນນີ້ແທ້ເຮົາກໍມາຮອດເຮືອນແລ້ວພີ່ນ້ອງ ບັດນີ້ກໍຊິມາແບ່ງຜັກກັນເນາະພີ່ນ້ອງ ແບ່ງປັນກັນຫັ້ນນະ ໃຜຊິແບ່ງເຄິ່ງກັນເນາະພີ່ນ້ອງ. ແບ່ງກັນແລ້ວເນາະພີ່ນ້ອງ ຜັກກະເດ ໄດ້ຊ່ຳນີ້ແຫຼະ ສາວຄຳເອົາບໍ່ໄດ້ຫຼາຍເນາະ ເອີ ອ້າຍຕັນສ່ວນຫຼາຍເນາະ ເພິ່ນຫຼາຍຄົນຫັ້ນນະ ແຕ່ເຮົາກິນບໍ່ໄດ້ຫຼາຍຄົນ. ພາກັນຊອມ ຊອມກະຊິເອົາໄປໜຶ້ງຢູ່ເນີພຸ້ນລະ ຢູ່ເນາະ ພີ້ມັນຫຼົ່ມຫັ້ນນະ ເຮົາກໍເລີຍຊິເອົາໄປໜຶ້ງຢູ່ເນີພີ່ນ້ອງ. ຊອມ ເອົາອັນຕັດອັນນີ້ແຫຼະ ເອົາມັນແກ່ຕົວນີ້ເນາະ ໜຶ້ງນີ້ກໍຫວານປານໃດ ຜັກນີ້ນະ ອ້າຍຕັນເນາະ ລາວເຄີຍກິນປີແລ້ວນີ້ນະແມ່. ກະໜຶ້ງແລ້ວແລ້ວເນາະພີ່ນ້ອງ ໜຶ້ງສຸກແລ້ວກະຊິເປັນສີແບບນີ້ແຫຼະພີ່ນ້ອງເອີຍ. ແລ້ວກະຊິ ສຳລັບຜັກນີ້ນະ ແມ່ນເຮົາໄປຕຳແຈ່ວເນາະພີ່ນ້ອງ ແລ້ວກະກ້ອຍໃສ່ປາແດກຫັ້ນນະພີ່ນ້ອງ ແລ້ວກະມາກິນກັບນັ້ນນະ ແຊບແຫຼະ. ອັນນີ້ນະ ໄດ້ປະມານນີ້ເນາະ ເພາະວ່າແບ່ງພີ່ນ້ອງແຖວເຮືອນໃກ້ນີ້ ແລ້ວກະແບ່ງເຂົ້ານ້ອງຍ່ານແດ່ ໜຶ້ງສຸກແລ້ວລະແບ່ງກັນ ກະຍັງຊ່ຳນີ້ລະພີ່ນ້ອງ. ແຕ່ລົດຊາດຂອງຜັກນີ້ເນາະພີ່ນ້ອງ ຊິອອກຫວານໆໜ້ອຍໜຶ່ງເນາະ ສຳລັບໃບແກ່ແບບນີ້ຫັ້ນນະພີ່ນ້ອງ ສຳລັບໃບໃຫຍ່ໆແບບນີ້ເນາະ ໃບໃຫຍ່ໆແບບນີ້ນະ ຊິອອກຫວານໆແດ່ໜ້ອຍໜຶ່ງ ແລ້ວກະໂຕຍັງອ່ອນອີ່ຫຼີນະ ແບບຍອດມັນຫັ້ນນະ ຍອດອ່ອນອີ່ຫຼີອະຫຼໍຫັ້ນນະພີ່ນ້ອງ ກະຊິອອກແບບຝາດໆໜ້ອຍໜຶ່ງເນາະ ຝາດໆ ເດ້ ຍອດອ່ອນຂອງມັນຫັ້ນນະພີ່ນ້ອງ. ໃບແກ່ແບບນີ້ອອກຫວານໆ ບ້ານສາວຄຳເອີ້ນວ່າຜັກກຸ້ມເນາະພີ່ນ້ອງ ຜັກກຸ້ມນີ້ນະ ຜັກກຸ້ມປ່າເນາະພີ່ນ້ອງ. ນີ້ ປະມານນີ້ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ສ່ຳນີ້ລະພີ່ນ້ອງ. ຕໍ່ໄປກໍຝາກກົດຕິດຕາມສາວຄຳແດ່ເດີ ເພື່ອເປັນກຳລັງໃຈໃຫ້ສາວຄຳເຮັດຄລິບໃນຕອນຕໍ່ໄປເນາະພີ່ນ້ອງ. ບາຍບາຍ.